ເມືອງສຸຂຸມມະ ແຂວງຈຳປາສັກ ໄດ້ຮັບການພັດທະນາພື້ນຖານໂຄງລ່າງຢ່າງຕໍ່ເນື່ອງ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງ, ສະຖານທີ່ສາທາລະນະຕ່າງໆ, ຖະໜົນຫົນທາງ, ການຄົມມະນາຄົມຂົນສົ່ງເປັນປັດໄຈສຳຄັນ. ທ່ານ ສົມບູນ ສຸລິຍະວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສຸຂຸມມາ ກ່າວວ່າ ການພັດທະນາພື້ນຖານໂຄງລ່າງຂອງເມືອງສຸຂຸມມາ ແມ່ນໄດ້ຮັບການພັດທະນາຢ່າງຕໍ່ເນື່ອງ, ໂດຍການພັດທະນາພື້ນຖານໂຄງລ່າງ, ສະຖານທີ່ສາທາລະນະຕ່າງໆ, ຖະໜົນຫົນທາງ, ການຄົມມະນາຄົມຂົນສົ່ງ ເປັນປັດໄຈສຳຄັນ ແລະ ຕັດສິນການພັດທະນາເສດຖະກິດສັງຄົມ, ລວມທັງການພົວພັນທາງດ້ານວັດທະນະທຳສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມສົມບູນພູນສຸກຂອງປະຊາຊົນ ໄປຄຽງຄູ່ກັບການພັດທະນາຕາໜ່າງຄົມມະນາຄົມຂົນສົ່ງ ຍັງຖືສຳຄັນຕໍ່ການພັດທະນາປັບປຸງ ແລະ ຂະຫຍາຍອາຄານດ້ານເຄຫະສະຖານ, ສິ່ງສາທາລະນະ ເປັນຕົ້ນ ອາຄານຮຽນ, ສຸກສາລາ ແລະ ອາຄານສຳນັກງານຫ້ອງການຂອງລັດ, ເຊິ່ງຖືເປັນປັດໄຈໜຶ່ງທີ່ສຳຄັນໃນການສ້າງພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມ ແລະ ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນ. ທ່ານຍັງໃຫ້ຮູ້ຕື່ມອີກວ່າ, ອີງຕາມສະພາບຈຸດພິເສດ, ທ່າແຮງທາງດ້ານຕ່າງໆຂອງເມືອງ ທີ່ເປັນກຳລັງຊຸກດັນ ແລະ ເອື້ອອຳນວຍໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ, ຄະນະພັກ, ອຳນາດການປົກຄອງເມືອງສຸຂຸມມາ ໄດ້ສຸມທຸກທ່າແຮງທີ່ບົ່ມຊ້ອນພາຍໃນເມືອງ ເພື່ອປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງຕ່າງໆ, ລວມທັງເສັ້ນທາງຄົມມະນາຄົມພາຍໃນເມືອງ ໄດ້ຈັດງົບປະມານເຂົ້າໃນການກໍ່ສ້າງສ້ອມແປງຢ່າງຫຼວງຫຼາຍໃນແຕ່ລະປີ. ນອກຈາກນັ້ນ, ທາງພະແນກການຕາມສາຍຕັ້ງຂັ້ນແຂວງກໍໄດ້ຊອກທຸກວິທີທາງ ເພື່ອຫາທາງອອກຊ່ວຍເມືອງ ເປັນຕົ້ນ ວຽກງານຄົມມະນາຄົມຂົນສົ່ງ, ທາງພະແນກໂຍທາທິການ ແລະ ຂົນສົ່ງແຂວງ ກໍໄດ້ເອົາທຶນຕ່າງໆທີ່ໄດ້ຈັດເປັນໂຄງການ ງົບປະມານຈາກກອງທຶນທາງ, ງົບປະມານຈາກສູນກາງ ແລະ ແຂວງ, ເຊິ່ງນັບແຕ່ປີ 2019 ເປັນຕົ້ນມາ, ສະພາບຂອງການພັດທະນາພື້ນຖານໂຄງລ່າງຢູ່ພາຍໃນເມືອງ ໄດ້ມີຜົນສຳເລັດຫຼາຍສົມຄວນ. ບັນດາໂຄງການຕ່າງໆທີ່ໄດ້ຈັດຕັ້ງປະຕິບັດຢູ່ເມືອງ ໄດ້ມີຜົນສຳເລັດຂັ້ນພື້ນຖານ, ເຮັດໃຫ້ເມືອງສຸຂຸມມາມີໃບໜ້າອັນໃໝ່ ແລະ ສາມາດສັນຈອນໄປມາສະດວກດີຂຶ້ນກວ່າເກົ່າ. ປັດຈຸບັນທົ່ວເມືອງມີຕາໜ່າງເສັ້ນທາງຍາວທັງໝົດ 375 ກິໂລແມັດ, ໃນນັ້ນເສັ້ນທາງປູຢາງ 69 ພັນກິໂລແມັດ, ເສັ້ນທາງປູເປຕົງ 2.5 ກິໂລແມັດ, ເສັ້ນທາງດິນແດງ 148 ກິໂລແມັດ ແລະ ເສັ້ນທາງທີ່ເປັນດິນທຳມະຊາດ 155 ກິໂລແມັດ, ເສັ້ນທາງທີ່ທ່ຽວໄດ້ສອງລະດູກວມ 81% ຂອງຈຳນວນບ້ານທັງໝົດ.